ສາວລາວບ້ານໆ ຍັງບໍ່ມີເຈົ້າຂອງ ຍັງໂສດ ແຖມບໍ່ມີຄົນມັກອີກທຸກຄົນ. ຍ້ອນຫຍັງເດ? ຍ້ອນວ່າເຮົາໜ້າຕາຜູ້ຮ້າຍບໍທຸກຄົນ? ຜູ້ຮ້າຍແລ້ວກໍຍັງແຖມຈົນອີກ ແບບນີ້ຜູ້ໃດຊິມາມັກ? ສະບາຍດີເບິດສູ່ຄູ່ສູ່ຄົນເດີ. ນີ້ກໍເປັນອາກາດຝົນຕົກທຸກຄົນ ຝົນຫາແຮງໆ ຕົກເບິດມື້ເບິດເວັນ ໄປໃສກໍບໍ່ໄດ້ທຸກຄົນ. ຖ່າຍຄລິບກໍຈົນວ່າຊິບໍ່ໄດ້ ຍ້ອນວ່າເຮົາອອກແຕ່ເຮືອນບໍ່ໄດ້ທຸກຄົນ ໄປຫາຢູ່ຫາກິນກໍຍາກ. ແຕ່ລະມື້ນ້ອງຫຼ້າກໍຈົນວ່າອຸກໃຈທຸກຄົນ ຍ້ອນວ່າບໍ່ຮູ້ວ່າຊິກິນເຂົ້າກັບຫຍັງ ອອກປ່າກໍບໍ່ໄດ້ ໄປຫ້ວຍກໍບໍ່ໄດ້ທຸກຄົນ. ແຮງບໍ່ແຮງກໍເບິ່ງເອົາ ນ້ອງຫຼ້ານີ້ຈົນວ່າປຽກເບິດ ຍ່າງອອກໄປໜ້ອຍດຽວ. ລຸກຂຶ້ນມາມື້ນີ້ກໍຊິມາຫາໜຶ້ງເຂົ້າທຸກຄົນ ອາກາດກໍຖືວ່າເຢັນແຮງ ມັນສວາຍແລ້ວ ແຕ່ນ້ອງຫຼ້າກໍຍັງໜຶ້ງທຸກຄົນ ເພາະວ່າເຮົາບໍ່ມີວຽກໄປທຸກຄົນ ບໍ່ໄດ້ພ້າວບໍ່ໄດ້ຮີດອີ່ຫຍັງ ມີແຕ່ລຸກໜຶ້ງເຂົ້າ ສວາຍເຕີບແລ້ວກໍບໍ່ເປັນຫຍັງທຸກຄົນເອີຍ. ຝົນຕົກຕົກແບບນີ້ນີ້ ມັນເໝາະສຳລັບການນອນເວັນແມ່ນບໍ່ລະທຸກຄົນ? ອາກາດມັນເຢັນຂະໜາດເລີຍທຸກຄົນເອີຍ. ສາວລາວນີ້ຕື່ນສວາຍເລີຍມື້ນີ້ ຕື່ນຂຶ້ນມາກໍຝົນຕົກເລີຍ. ບ່ອນເຮັດຢູ່ເຮັດກິນເຮືອນນ້ອງຫຼ້ານີ້ກໍຈົນວ່າປຽກເບິດທຸກຄົນ ຈົນວ່າຊິບໍ່ມີບ່ອນຊົນ ດັງໄຟກໍຈົນວ່າບໍ່ຢາກກ້າທຸກຄົນເອີຍ ເນື່ອງຈາກວ່າຖ່ານເຮົາມັນຖືກຝົນຫຼາຍ ຖ່ານມັນກໍເລີຍບໍ່ກ້າ. ນ້ອງຫຼ້ານີ້ຈົນວ່າໄດ້ດັງສອງເທື່ອສາມເທື່ອພຸ້ນໃດ໋ທຸກຄົນ ຂະໜາດຖ່ານຍັງບໍ່ກ້າແຫຼະທຸກຄົນ. ຄັນວ່າຟືນນີ້ຈັກຊິສ່ຳໃດ ເພາະວ່າຟືນມັນກໍຢູ່ປ່າ ຄັນເຮົາເຂົ້າໄປເອົາກັບຝົນມັນຕົກຫັ້ນນະທຸກຄົນ. ຖ່ານກໍມີແຕ່ຕົ້ນໃຫຍ່ໆເລີຍ ບະເລີ່ມເທີມເລີຍທຸກຄົນເອີຍ. ລະຫວ່າງຖ່ານກັບນ້ອງຫຼ້ານີ້ບໍ່ຮູ້ວ່າອີ່ຫຍັງໃຫຍ່ກວ່າກັນ. ນ້ອງຫຼ້າຄືຊິໃຫຍ່ກວ່າແຫຼະ ເບິ່ງ ມີນ້ຳມີນວນຂະໜາດເລີຍທຸກຄົນ ກິນອີ່ມກິນແຊບ. ບາງຄົນເພິ່ນກໍບໍ່ຮູ້ທຸກຄົນວ່າ ນ້ອງຫຼ້າເຈົ້າຢູ່ຜູ້ດຽວບໍ ຄືເຫັນບາດໃດກໍຖ່າຍຄລິບຜູ້ດຽວ. ກໍຢູ່ກັບພໍ່ກັບແມ່ຫັ້ນແຫຼະທຸກຄົນ ແຕ່ວ່າຍາມກາງເວັນ ແລ້ວກໍພໍ່ແມ່ເພິ່ນກໍອອກນາທຸກຄົນ. ນ້ອງຫຼ້າບາງມື້ນ້ອງຫຼ້າກໍບໍ່ໄດ້ອອກ ບາງມື້ກໍອອກທຸກຄົນ. ຝົນຕົກໆແບບນີ້ນ້ຳຫ້ວຍມັນຫຼາຍ ນ້ອງຫຼ້າກໍບໍ່ໄດ້ອອກ ເພາະວ່າຢ້ານທຸກຄົນເອີຍ. ບາງທີໄດ້ຍິນຂ່າວເຂົາເວົ້າວ່າ ຄັນນ້ຳອອກແກ້ງນີ້ຊິມີອັນນັ້ນອັນນີ້ ນ້ອງຫຼ້ານີ້ແຮງຢ້ານທຸກຄົນ ແຮງບໍ່ກ້າຮອດໄປໃກ້ຫ້ວຍພຸ້ນແຫຼະທຸກຄົນເອີຍ. ເບິ່ງແດ່ຝົນທາງຫຼັງນ້ອງຫຼ້າ ກໍຄືແບບມັນຕົກແຮງຂະໜາດເລີຍ. ທຸກຄົນຄິດວ່ານ້ອງຫຼ້ານີ້ເວົ້າເປັນບໍ່ທຸກຄົນ? ບາງຄົນເພິ່ນກໍເວົ້າວ່າ ນ້ອງຫຼ້າຈະໄປເອົາຄຳເວົ້າມາແຕ່ໃສ ຄືວ່າເວົ້າໄຫຼຫຼຽນແທ້. ນ້ອງຫຼ້າກໍຝຶກເວົ້າຫັ້ນແຫຼະທຸກຄົນ ເວົ້າໃນຄລິບນີ້ເກັ່ງຂະໜາດເລີຍ. ແຕ່ຖ້າວ່ານ້ອງຫຼ້າເວົ້າເກີະໆກະໆ ຄືຊິບໍ່ມີຜູ້ໃດຢາກຟັງແມ່ນບໍ່ລະທຸກຄົນ? ນ້ອງຫຼ້າກໍເລີຍຮຽນເວົ້າແບບວ່າໃຫ້ມັນຄ່ອງແຄ້ວແດ່. ນ້ອງຫຼ້າກໍເອົາຂີ້ຕົກລົງໄປທຸກຄົນ ດັງໄຟ ມັນກໍຢາກດັງຍາກໆແດ່ນິດໜຶ່ງ. ຂີ້ຕົກນີ້ຖືວ່າມັນເປັນອີ່ຫຍັງທີ່ບໍ່ຄິວ ແລ້ວກໍດັງໄຟນີ້ງ່າຍສຸດແຫຼະທຸກຄົນ. ຄັນເອົາຖົງຢອກຖົງຢາງນີ້ ໂອ້ຍ ຄິວບໍ່ຢາກໃຫ້ວ່າ. ສຳລັບນ້ອງຫຼ້າແລ້ວ ກິ່ນຂີ້ຕົກນີ້ຖືວ່າມັນກໍຫອມໄປອີກແບບໃດ໋ທຸກຄົນ ກໍຖືວ່າບໍ່ຄິວປານໃດ. ຊານນ້ອງຫຼ້າກໍຄືປຽກເບິດທຸກຄົນ ນ້ອງຫຼ້າກໍຈົນວ່າປຽກຍ້ອນ ເອົາເຂົ້າອອກໄປໜຶ້ງແປັບດຽວນີ້ກໍຄືແບບປຽກເບິດ ເນື່ອງຈາກວ່າຝົນນະມັນກໍແຮງແຫຼະທຸກຄົນເອີຍ. ຕອນນີ້ທີ່ນ້ອງຫຼ້າພາກສຽງຢູ່ນີ້ກໍຄືແບບ ສັງກະສີນີ້ດັງປະເລີ່ມເທີມຖ້ຳເລີຍທຸກຄົນ ແຕ່ນ້ອງຫຼ້າກໍຄ່ອຍພາກໄປ. ສາເຫດນີ້ແຫຼະທຸກຄົນ ເວລາຖ່າຍຄລິບ ຝົນມັນຕົກ ແລະເຮົາຊິຍາກເວລາພາກ ເພາະວ່າເຮືອນນ້ອງຫຼ້າ ນ້ອງຫຼ້າກໍບໍ່ມີຫ້ອງເກັບຊອກເກັບສຽງທຸກຄົນ ມີແຕ່ສຽງຝົນບະລຶມທຶມຖ້ຳເລີຍ ຢ້ານມັນແບບລົບກວນສຽງ ເວລາເຮົາພາກແລ້ວມັນອາດຊິບໍ່ມ່ວນກໍໄດ້ທຸກຄົນ. ຈັກວ່າສ່ຳໃດແຫຼະ ນ້ອງຫຼ້າອອກໄປແປັບດຽວ ເບິ່ງທຸກຄົນ ກະຕົນກະໂຕນ້ອງຫຼ້ານີ້ຈົນວ່າມີແຕ່ນ້ຳຝົນມັນປຽກ. ຝົນຕົກຊຸມື້ຊຸມື້ເລີຍ ຜູ້ໃດຢາກໄດ້ນ້ຳຝົນມາແບ່ງເອົາຢູ່ບ້ານນ້ອງຫຼ້າເດີທຸກຄົນ ກໍຄືແບບວ່າຕົກແຮງຂະໜາດເລີຍ. ນ້ຳນີ້ຈົນບໍ່ຮູ້ວ່າຊິເອົາໄປໄວ້ຢູ່ໃສພຸ້ນແຫຼະ ນ້ຳນີ້ມີທຸກໄຮ່ທຸກຄັນເລີຍທຸກຄົນ ຄັນນານີ້ກໍຂາດອຶກກະທຶກລຶກນອງ. ຝົນຫ້ວຍຈັກໜ້ອຍນີ້ກໍສ່ຳຊິປ້ານແຫຼະທຸກຄົນເອີຍ. ເບິ່ງທຸກຄົນ ສາຍຝົນກໍຄືແບບຕົກລົງມາແບບກະໜ່ຳກະນີເລີຍ ຮອດເວລາເພິ່ນຕົກ ເພິ່ນກໍຕົກຄັກຕົກແນ່ ນ້ອງຫຼ້ານີ້ຈົນບໍ່ຮູ້ຈັກຄຳຊິວ່າພຸ້ນແຫຼະທຸກຄົນ. ຄ້າງຫວດເຂົ້າ ບາດນີ້ກໍໄດ້ ເຂົ້ານ້ອງຫຼ້າກໍໜຶ້ງບໍ່ໄດ້ຫຼາຍ ເນື່ອງຈາກວ່ານ້ອງຫຼ້າກໍກິນຜູ້ດຽວທຸກຄົນ. ສ່ຳນີ້ກໍຖືວ່າຫຼາຍສຳລັບນ້ອງຫຼ້າແລ້ວໄດ໋ທຸກຄົນ. ເບິ່ງດູນ້ຳຫາ ຈົນວ່າໄຫຼລຸໄຫຼລ່ວງທຸກຄົນ ຫຼາຍໆນ້ຳຫາ. ແຖວກາງບ້ານນ້ອງຫຼ້ານີ້ຈົນວ່າຂີ້ຄ້ານຍ່າງໄປພຸ້ນແຫຼະ ມັນເປື້ອນ. ຍາມຝົນແບບນີ້ ຝົນຕົກຄູ່ມື້ຄູ່ມື້ທຸກຄົນ ນ້ອງຫຼ້າກໍຕ້ອງເອົານ້ຳຝົນເພື່ອເອົາໄປໃຊ້ເຮັດຢູ່ເຮັດກິນ ເອົາໄປໜຶ້ງເຂົ້າພ້ອມແຫຼະທຸກຄົນ. ຝົນຕົກຄູ່ມື້ຄູ່ມື້ທາງບ້ານນ້ອງຫຼ້າຫາທຸກຄົນເອີຍ. ລຸກຂຶ້ນມາແຕ່ລະມື້ນີ້ບໍ່ເຄີຍເຫັນຕາເວັນຈັກມື້ ເພາະວ່າຕື່ນມາມື້ໃດກໍເປັນອາກາດຄຶ້ມໆ. ມື້ນີ້ເຮົາລຸກຂຶ້ນມາກໍໄປຫາອາບນ້ຳແຕ່ງໂຕ ແລ້ວກໍມາຫາຖ່າຍຄລິບ ຊິໄປຫາໜຶ້ງເຂົ້າ ເຮັດຢູ່ເຮັດກິນ ເຮັດວຽກບ້ານວຽກເຮືອນຫັ້ນແຫຼະທຸກຄົນ ຍັງຫຼາຍຢ່າງທີ່ບໍ່ໄດ້ເຮັດ. ຕອນນີ້ກໍຊິເປັນເວລາປະມານ 6 ໂມງເຊົ້າ ລຸກແຕ່ເຊົ້າເພື່ອແຕ່ງໂຕ ແລ້ວກໍຖືວ່າສວາຍເຕີບເລີຍແຫຼະທຸກຄົນ. ນີ້ແຫຼະທຸກຄົນ ຊີວິດຂອງສາວລາວແຕ່ລະມື້ແຕ່ລະເວັນວ່າເຮັດຫຍັງແດ່ ກໍຊິມີປະມານນີ້ແຫຼະ ເຮັດວຽກບ້ານວຽກເຮືອນນີ້ແຫຼະທຸກຄົນ. ເພື່ອວ່າມີໃຜສົນໃຈຢາກໄດ້ສະໃພ້ໃຫ້ອີ່ແມ່ທາງນີ້ເດີ. ນ້ອງຫຼ້າໄປຫິ້ວເອົານ້ຳຝົນ ເພື່ອວ່າຊິເອົາໄປຫາເຮັດຢູ່ເຮັດກິນ ໜຶ້ງເຂົ້າເປົ່າໄຟຫັ້ນແຫຼະທຸກຄົນ. ໜັກບໍ່ໜັກກໍເບິ່ງເອົາໂມດຍ່າງຂອງນ້ອງຫຼ້າເລີຍ ກໍຄືຈົນເຊສຸບເຊຊາຍເລີຍແຫຼະທຸກຄົນ. ຕໍ່ມາກໍຊິມາຫາດັງຟືນດັງໄຟເດ້ບັດນີ້ຫາ ໄຟກໍຄືຂີ້ຕົກນ້ອງຫຼ້າກໍຊິເບິດແຫຼະທຸກຄົນ ເຕົາກໍຊິລົ້ມ ມີແຕ່ແນວເປັນໃດ໋ທຸກຄົນເອີຍ. ເຕົານ້ອງຫຼ້າຫາຈົນວ່າຫ້ຽນເບິດແຫຼະ ຂີ້ຕົກກໍໃສ່ແບບປະຢັດປະຢັດ ກ້ອນນ້ອຍໆ ຮອດຍາມແລ້ງບາດໃດເດີ ຂ້ອຍຊິໄປເກັບໄວ້ຫຼາຍໆໂລດ ໃຫ້ໃຊ້ກຸ້ມປີໂລດທຸກຄົນ. ນ້ອງຫຼ້າພາກສຽງຢູ່ຕອນນີ້ກໍຄືຝົນຕົກແບບແຮງໆ ທຸກຄົນເອີຍ ສຽງຝົນນີ້ດັງບຶ້ມໆເລີຍ. ຊິຊັກເຄື່ອງກໍຈົນວ່າບໍ່ໄດ້ຊັກ ຈັກວ່າສ່ຳໃດ ຄວາມວ່າມັນຕົກກະດຽກກະດໍ ຊັກເຄື່ອງກໍແບບວ່າເຄື່ອງຈົນວ່າບູດ ຈົນວ່າເນົ່າເບິດ ເພາະວ່າເຮົາບໍ່ມີເຄື່ອງຊັກຜ້ານະທຸກຄົນ ມັນກໍເລີຍບູດ. ເຂົາມີເຄື່ອງຊັກຜ້າ ເຂົາປັ່ນແຫ້ງ ເຂົາສະບາຍທຸກຄົນ ແຕ່ນ້ອງຫຼ້ານີ້ຖ້າໃຫ້ແຕ່ມັນແດດ ມັນບໍ່ແດດຈັກມື້ ເຊິ່ງຕົກມານີ້ຕັ້ງແຕ່ດຳນາພຸ້ນແຫຼະ ມັນກໍແບບວ່າ ຢຸດຕົກດຳມື້ສອງມື້ ມັນກໍຕົກຕໍ່ອີກທຸກຄົນເອີຍ. ນ້ອງຫຼ້າດັງໄຟກໍໃສ່ຖ່ານເອົາທຸກຄົນ ເພາະວ່າຟືນຄູ່ມື້ນີ້ນີ້ ໂອ້ຍ ມັນປຽກ ຍາມນີ້ນີ້ໃສ່ຟືນບໍ່ໄດ້ແລ້ວ. ຄັນຍາມແລ້ງຫາກພໍຊິຄື ແຕ່ຍາມນີ້ຫາກຕ້ອງໃສ່ຖ່ານຢ່າງດຽວເດີຊຸມເຈົ້າ. ຖ່ານກໍເຫຼືອບໍ່ຫຼາຍແຫຼະທຸກຄົນເອີຍ. ຫຼັງຈາກນັ້ນກໍຊິມາຫາເສີເຂົ້າແຫຼະທຸກຄົນ. ນ້ອງຫຼ້າກໍໜຶ້ງເຂົ້ານີ້ບໍ່ໄດ້ຫຼາຍປານໃດ ເຊິ່ງນ້ອງຫຼ້າໜຶ້ງຫຼາຍປານໃດລະກິນບໍ່ເບິດ ຄັນໜຶ້ງໜ້ອຍກໍກິນບໍ່ອີ່ມ ບໍ່ຮູ້ວ່າຊິໜຶ້ງແບບໃດດີ. ນ້ອງຫຼ້າກໍງຶດໂຕເອງຢູ່ໃດ໋ ທັງໆທີ່ເສີແລ້ວ ລະພັດເອົາກາຊາມແບບຖອກລົງເລີຍນະທຸກຄົນ. ເປັນຫຍັງຄືບໍ່ຖອກລົງແຕ່ແລກ? ໂອ້ຍ ສະໝອງເອີຍສະໝອງ ຊິໂງ່ຫຼືສະຫຼາດເດແບບນີ້ນີ້. ຕອນທີ່ຖ່າຍຄລິບຢູ່ນີ້ກໍຄືແບບຝົນລິນຍິໆທຸກຄົນ. ຫຼັງຈາກຖ່າຍຄລິບແລ້ວກໍປາດຝົນເທັງລົງມາແບບແຮງຂະໜາດເລີຍ. ບາດເພິ່ນຕົກເພິ່ນກໍຕົກໄດ້ຕົກດີຂະໜາດໃດ໋ທຸກຄົນເອີຍ. ນ້ອງຫຼ້າກໍຊິມາຫາຮວາດເຂົ້າບໍ່ໃຫ້ມັນມີກິ່ນເດີທຸກຄົນ. ຮວາດອອກດີໆ ນ້ອງຫຼ້າໜຶ້ງບໍ່ໄດ້ຫຼາຍ ແນມຈົນຊິບໍ່ເຫັນເຂົ້າ ຈັກວ່າສ່ຳໃດ ຄວາມຫຼາຍຄວາມໜ້ອຍ. ວິທີຮວາດກໍເອົາມືລົງແບບນີ້ເດີ ແລ້ວກໍປ່ຽນນ້ຳໝໍ້ໜຶ້ງທຸກຄົນ. ໝໍ້ໜຶ້ງນ້ອງຫຼ້າ ບາງຄົນເພິ່ນວ່າ ເຈົ້າບໍ່ໄດ້ລ້າງໝໍ້ໜຶ້ງບໍ່ ມື້ທີ່ໜຶ້ງເຂົ້າເປັນສີແດງຫັ້ນເດ້ທຸກຄົນ. ກໍຄືນ້ອງຫຼ້າກໍລ້າງປົກກະຕິເດີ ການມັນຊິເປັນຫັ້ນນະທຸກຄົນ. ຄືນ້ອງຫຼ້າໜຶ້ງຄູ່ມື້ນີ້ມັນກໍບໍ່ເຫັນວ່າຊິເປັນ. ກ້ວຍຕົ້ນພ້ອມກັນສາມເຄືອສີ່ເຄືອເລີຍ. ນ້ອງຫຼ້າກໍຮີບຫາເອົາໄມ້ໄປຫາຄ້ຳມັນທຸກຄົນ ຢ້ານມັນຫັກ ເພາະວ່າແຕ່ລະເຄືອທີ່ໂຕນກໍຄືມີແຕ່ເຄືອໃຫຍ່ໆແບບນີ້ເລີຍທຸກຄົນ. ຄັນເຮົາບໍ່ຫາເອົາແນວມາຄ້ຳ ດຽວມັນຊິຫັກກ່ອນ ແລະມັນຊິບໍ່ສຸກ. ທຸກຄົນຮ້ອງວ່າກ້ວຍອີ່ຫຍັງທຸກຄົນນີ້ ຫາເອົາໄມ້ໄປຫາຄ້ຳກ້ວຍທຸກຄົນມື້ນີ້ ເນື່ອງຈາກວ່າກ້ວຍນະໂຕນພ້ອມກັນສາມເຄືອສີ່ເຄືອເລີຍທຸກຄົນເອີຍ. ໄມ້ທີ່ຖືເອົາກໍຄືມີແຕ່ໄມ້ນ້ອຍໆທຸກຄົນ ເບິ່ງແຕ່ໄມ້ນີ້ບໍ່ຊົງຊິຄ້ຳໄດ້ດອກ. ກໍແມ່ນຄວາມນ້ອງຫຼ້າອີ່ຫຼີເດ້ທຸກຄົນເອີຍ ໄມ້ມັນນ້ອຍເກີນໄປ ເຮົາກໍບໍ່ສາມາດຄ້ຳໄດ້ ເພາະວ່າສູງແຮງ. ກົກກ້ວຍນ້ອງຫຼ້າກໍໄດ້ ມີແຕ່ເຄືອໃຫຍ່ໆທຸກຄົນ ມັນຫາກະໂຕນບໍ່ທັນໄດ້ດົນໄດ໋ນີ້. ບ້ານນ້ອງຫຼ້າຮ້ອງໝາກກ້ວຍອັນນີ້ວ່າໝາກກ້ວຍສຸກຂຽວທຸກຄົນ ສາມເຄືອເລີຍ ໂຕນລົງມາກໍໄດ້ ໝາກກ້ວຍສຸກຂຽວ ລົດຊາດກໍຊິອອກຫອມໆຫວານໆທຸກຄົນ ກໍແຊບໄປຄົນລະແບບ. ບ້ານທຸກຄົນຮ້ອງວ່າໝາກກ້ວຍຫຍັງ ເມັ້ນບອກນ້ອງຫຼ້າແດ່ເດີທຸກຄົນ. ບາງບ້ານບາງພື້ນທີ່ເພິ່ນກໍຮ້ອງບໍ່ຄືກັນທຸກຄົນ ຮ້ອງໄປຄົນລະແບບ ຮ້ອງໄປຄົນລະຢ່າງ. ແມ່ນ້ອງຫຼ້າກໍບອກຕັ້ງແຕ່ສາມມື້ຄືນຫຼັງພຸ້ນແຫຼະທຸກຄົນວ່າ ນາງເອີຍ ຫາໄມ້ໄປຄ້ຳໝາກກ້ວຍແດ່ເດີ ຢ້ານມັນຫັກກ່ອນກຳນົດຫັ້ນນະທຸກຄົນ. ແບບວ່າຄັນມັນບໍ່ແກ່ແລ້ວມັນຫັກແລ້ວມັນຊິບໍ່ແຊບໄດ໋ ໝາກກ້ວຍນີ້ກໍໄດ້. ເຮົາຕ້ອງຖ້າໃຫ້ມັນແກ່ໆ ເຮົາຈັ່ງຕັດ. ທາງທີ່ດີກໍຢາກໃຫ້ມັນສຸກຄາເຄືອພຸ້ນແຫຼະ ແຕ່ວ່າຢ້ານຄົນມາລັກກ່ອນຫັ້ນນະທຸກຄົນ. ນ້ອງຫຼ້າກໍລອງແທກເບິ່ງໄມ້ ເຊິ່ງໄມ້ກໍຄືບໍ່ເຖິງທຸກຄົນ. ນ້ອງຫຼ້າຕ້ອງໄປເອົາໄມ້ອັນໃໝ່ມາໃສ່ ໄມ້ໂຕນີ້ກໍຄືເຖິງ ແລ້ວກໍແຂງແຮງທົນທານຂະໜາດ. ແບບນີ້ນີ້ຄ້ຳໄດ້ທຸກຄົນ. ໝາກກ້ວຍກໍມີແຕ່ໝາກງາມໆ ບາດມັນໃຫຍ່ມັນຊິເປັນໜ່ວຍແບບໃຫຍ່ໆທຸກຄົນ. ອັນນີ້ມັນຫາກະໂຕນ ມັນກໍເລີຍເປັນໝາກນ້ອຍໆ ແຕ່ວ່າແນມເບິ່ງກໍຮູ້ເປັນໝາກຍາວໆທຸກຄົນ. ບາດມັນສຸກນີ້ຢ້ານກິນນຳບໍ່ທັນຢູ່ ໂຕນກະໂຕນພ້ອມກັນຕັ້ງວ່າສາມເຄືອສີ່ເຄືອ. ນ້ອງຫຼ້າກໍຊິລອງຫາເລາະຂາຍເບິ່ງວ່າຊິມີຄົນຊື້ຢູ່ບໍ່ ຄັນມັນສຸກນີ້. ນ້ອງຫຼ້າກໍເອົາຕີນເຕະໆເບິ່ງວ່າໄມ້ມັນແໜ້ນຢູ່ບໍ່ທຸກຄົນ. ກໍຄືແບບແໜ້ນພໍໄດ້ແລ້ວ ສ່ຳນີ້ກໍໄດ້. ແນວໃດເຮົາຊິເອົາໄວ້ກິນເອງ ເຮົາກໍຄວນແບບບົວລະບັດມັນເດີທຸກຄົນ. ປ່ອຍປະລະເລີຍນີ້ບໍ່ໄດ້ເດ້ທຸກຄົນ. ບາງຄົນເຂົາກໍມາລັກໄດ້ ເພາະວ່າເຮົາກໍບໍ່ໄດ້ຢູ່ຕະຫຼອດເວລາ. ຝົນຕົກລິນແຍະໆທຸກຄົນ ນ້ຳກໍໄຫຼຕາມສາຍທາງທຸກຄົນ. ນ້ອງຫຼ້າກໍເລີຍເອົານ້ຳລ້າງມືແດ່ຈັກໜ່ອຍ ຄວາຍໆເບິ່ງອີກລອບກໍຄືແບບແໜ້ນໄດ້ທີ່ແຫຼະທຸກຄົນ. ສ່ຳນີ້ກໍຄືຊິພໍແລ້ວແຫຼະ ຄືຊິຢູ່ແລ້ວແຫຼະ. ຢ້ານງົວຄວາຍມາຈ້ອງກິນກັບປານນັ້ນ ແຕ່ວ່າໂຕນີ້ມັນອາດຊິສູງໆເຕີບ ໜ້າຊີວິດປາກງົວຄວາຍຢູ່ລະຫວາ. ຕໍ່ກັນເຄືອຕໍ່ໄປທຸກຄົນ. ເຄືອນີ້ກໍຖືແບບວ່າມັນຢູ່ທາງຫຼັງ ຢູ່ຕ່ຳໆໜຶ່ງ ຈັກວ່າງົວຄວາຍຊິເຖິງກໍບໍ່ຮູ້. ນ້ອງຫຼ້າກໍເລີຍຊິມາເອົາປີກໄມ້ທຸກຄົນ ເພາະວ່າຫາໄມ້ທີ່ມັນມີງ່າມ ຫາຈົນເມື່ອຍແນວໃດກໍບໍ່ພໍ້. ມັນກໍຢູ່ໃກ້ໆຫ້ອງນ້ຳຂອງຄົນອື່ນທຸກຄົນ ກໍຄືແບບມີກິ່ນເໝັນມາກ. ນ້ອງຫຼ້າຈັບໄມ້ຂຶ້ນມາກໍຄືແບບຊຶ້ງໆໃນດັງຢູ່ທຸກຄົນ ມັນໃກ້ຫ້ອງນ້ຳຍາດຕິພີ່ນ້ອງເຮົາຫັ້ນແຫຼະ ເພາະວ່າເຮືອນເຮົາກໍຕິດກັນທຸກຄົນເອີຍ. ເຮົາກໍຊິເອົາໄມ້ໃຫຍ່ໆອັນນີ້ໄປຄ້ຳເດີທຸກຄົນ ໜັກໆ ໄມ້ກໍໄດ້ ນ້ອງຫຼ້າກໍຈົນວ່າຄ້ຳຊິບໍ່ໄດ້ໄດ໋ທຸກຄົນ. ນີ້ເຮົາກໍຊິຄ້ຳຂຶ້ນແບບນີ້ໃຫ້ມັນແບບແໜ້ນໆຫັ້ນນະທຸກຄົນ. ນ້ອງຫຼ້າກໍຄ້ຳແລ້ວທຸກຄົນ. ສຳລັບຄລິບນີ້ກໍຂອບໃຈທີ່ເບິ່ງຄລິບຈົນຈົບເດີຈ້າ.